ເອົາ ມັນຝັງໄວ້ ອັນກັກບໍລິເວນມັນເລີຍວ່າຊັ້ນ. ບໍ່ແລ້ວ ມັນຖືພາແລ້ວ ເຮົາກໍເອົາມາໃສ່ນີ້. ໂອ້ ໂອ້ ເອົ້າ ແລ້ວບໍ່ໃຫ້ມັນກິນຫຍັງເລີຍຫວາ? ບໍ່ໄດ້ ມັນບໍ່ກິນເຫຍື່ອ. ເອົາພັກຟື້ນແລ້ວຈະເອົາອອກໄປໃສ່ໝູ່ຕໍ່. ໂອ້ ອັນນີ້ ກໍໃສ່ໝູ່ມັນກໍສົມພັນໃໝ່. ໂອ້ ເອົາ ອັນນີ້ກຸ້ງຫຍັງ? ກຸ້ງຝອຍຕິນະ? ເບິ່ງ ກຸ້ງ lobster ຄືກັນແຫຼະ. ເອີ ຕົວນ້ອຍຕົວໃຫຍ່. ອໍ ອັນນີ້ ຕົວນີ້ລຸ້ນໃໝ່. ອໍ ລຸ້ນໃໝ່ຍັງຊິອະນຸບານຂອງມັນ ໃຫ້ມັນອອກເບິດ. ອໍ ມັນກໍເປັນຮວຍ ຄືຮວຍໄຂ່ນີ້ແຫຼະ. ຖ້າມັນຖືພາຊີ້ແລ້ວມັນບໍ່ກິນຫຍັງ ມາສ້າງວ່າເດ້. ບົດຈ່ອຍຕົວລະ. ຕາມເຈົ້າສຶກສາຂໍ້ມູນມາບໍ່ ຫຼືວ່າອັນນັ້ນ? ເກືອມັນກໍບໍ່ກິນ. ໂອ້ ເກືອກໍບໍ່ກິນ. ເບິ່ງເດີພີ່ນ້ອງເດີ ລູກກຸ້ງຢູ່ໃນທ້ອງ. ມັນ ນີ້ເດ້ ເອີ ມັນແບບບໍ່ເຄີຍເຫັນ. ນີ້ເຫັນບໍ່ ລູກກຸ້ງ. ຕົວນີ້ມັນດີດອອກເອງເລີຍ. ສະຫຼັດມັນອອກມາແລ້ວ. ໂອ້ ມີຕົວຕາຍໄດ້ເດ້ນະ. ບໍ່ຕາຍ. ບໍ່ ກຸ້ງ ມັນໄຂ່ອອກຄືປານີ້ ແລ້ວມັນມາຟັກຢູ່ນອກ ບໍ່ແມ່ນຫວາ? ມັນມາຟັກຢູ່ຝາທ້ອງເລີຍ. ບໍ່ກຸ້ງ ບໍ່ກຸ້ງ. ລ້ຽງໄດ້ ມັນມາປົນປາຕົວນີ້ເລີຍ ກໍໄດ້ກຳໄລ. ກຸ້ງໃຫຍ່ ກຸ້ງໃຫຍ່ ໂຕສອງສາມໂຕໃຫຍ່ດີ. ສອງໂຕນີ້ມັນກໍແລ່ນອອກມາ. ໂຕໃຫຍ່ເນາະ. ໂອ້ ເຫັນວ່າມັນໜີບເດ້. ໂຕໃຫຍ່ອີ່ຫຼີພຸ້ນ. ຕົວນີ້ກໍເອົາມາໃສ່ນີ້. ອັນນີ້ຕົວຜູ້ເດ້. ຕົວສີ ກ້າມສີແດງໆ ແມ່ນຕົວຜູ້. ຕົວໃຫຍ່ແມ່ນຕົວຜູ້ບໍ່? ອັນນີ້ຕົວຜູ້ແມ່ນບໍ່? ເອີ ຕົວຜູ້ ກ້າມສີແດງໆ ນີ້ເກາະຢູ່. ອໍ ເບິ່ງແນວໃດ? ເບິ່ງຕາມລັກສະນະ ຄັນໃຫຍ່ຊີ້ແມ່ນຕົວຜູ້ແລ້ວບໍ່ ຫຼືວ່າແນວໃດ? ບໍ່ກ່ຽວກັນ. ມັນມີກ້າມແດງກັບ ຕົວແມ່ກໍໃຫຍ່ໄດ້ຄືກັນ. ນີ້ຕົວແມ່. ຕົວແມ່ກ້າມມັນຈະ ຕົວໃຫຍ່ໄດ້ຄືກັນ ຕົວແມ່ກໍໃຫຍ່ໄດ້ຄືກັນ. ໃຫຍ່ເບິດ. ນີ້ຕົວນີ້ ຕົວນີ້ໃຫຍ່ຫຼາຍ. ນັ້ນເດ້ ຕົວໃຫຍ່. ນີ້ແຮງໃຫຍ່. ອໍ ໃຫ້ມັນອອກມານີ້. ນີ້ແຮງໃຫຍ່ນີ້. ໃກ້ຫຼາຍ ມັນບໍ່ເຫັນ. ດຽວມັນຊິອອກມາເລີຍ. ອໍ ຕົວນີ້ເປັນຕາຂາຍແລ້ວ ຕົວນີ້ຄັນລ້ຽງຂາຍ. ໂລເທົ່າໃດບັດນີ້ ຄັນຕົວໃຫຍ່ສ່ຳນີ້? ຂາຍເປັນໂຕຕິ? ອັນນີ້ຂາຍເປັນໂຕຫວາ? ອໍ ຄັນໄຊໃຫຍ່ລະແພງບໍ່? ເດັກຕົວນັ້ນມັນໃຫຍ່ ກຳ ເດັກຢູ່ໃນໂຕນີ້ຕະຫຼອດ. ໂທລະສັບຈຸ່ມ. ໂອ້ ເອີຍ ອອກແລ້ວ ອອກແລ້ວ ອອກແລ້ວ. ຫາກໍໄດ້ 100 ແມ່. ອອກແລ້ວ ອອກແລ້ວ. ໂອ້ ໂຕໃຫຍ່ໂຕນີ້. ກຸ້ງມັນອອກຫຼາຍເນາະລູກ. ຮອດ 100 ແມ່ແລ້ວກໍຂະຫຍາຍແລ້ວ ເລີ່ມປີໜ້າ ເລີ່ມ.